ເພື່ອເປັນການປູກຈິດສຳນຶກໃນການຂັບຂີ່ລົດໃຫ້ມີຄວາມເປັນລະບຽບຮຽບຮ້ອຍ, ຖືກຕ້ອງຕາມລະບຽບຈະລາຈອນ, ຫຼີກເວັ້ນຈາກການເກີດອຸບັດຕິເຫດ ໃນໂອກາດບຸນຕຸດສົງການປີໃໝ່ລາວ ທີ່ຈະມາເຖິງໃນມໍ່ໆນີ້. ດັ່ງນັ້ນ, ໃນເຊົ້າວັນທີ 7 ເມສາ ປີ 2017 ເມືອງໄກສອນພົມວິຫານ ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຕຳຫຼວດຈະລາຈອນ ໄດ້ຈັດກິດຈະກຳຂັບຂີ່ລົດປອດໄພຂຶ້ນ, ເຊິ່ງມີຫົວຂໍ້ ໃຫ້ປອດໄພໃສ່ໃຈຈະລາຈອນ, ຫຼຸດຜ່ອນອຸບັດຕິເຫດ, ໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ເຈົ້າແຂວງສະຫວັນນະເຂດ, ທ່ານເຈົ້າເມືອງໄກສອນພົມວິຫານ, ບັນດາການອ້ອມຂ້າງແຂວງ, ນັກຮຽນ, ນັກສຶກສາສະຖາບັນການສຶກສາຕ່າງໆ ປະມານ 1,500 ຄົນ. ສຳລັບການຈັດກິດຈະກຳດັ່ງກ່າວແມ່ນມີຂະບວນລົດຖີບ, ຂະບວນລົດຈັກ ທີ່ໄດ້ເລີ່ມຈາກສະໜາມກິລາຫຼັກ 4 ຂັບມາວົງວຽນໄດໂນເສົາ ມາຕາມເສັ້ນທາງ R1 ຮອດຕະຫຼາດສາມັກຄີໄຊ ໄປຕາມຖະໜົນພໍ່ກະດວດ, ຖະໜົນລາຊະວົງເສິກ, ອອກມາໃສ່ຖະໜົນສັນຕິພາບ ແລ້ວເຂົ້າເດີ່ນບານ, ລວມໄລຍະທາງປະມານເກືອບ 20 ກິໂລແມັດ. ສະບາຍດີບັນດາທ່ານ, ມື້ນີ້ພວກເຮົາໄດ້ມີຂະບວນການຂີ່ລົດຖີບ ແລະ ລົດຈັກເພື່ອຄວາມປອດໄພ, ເປັນຂະບວນການໜຶ່ງຂອງຊາວໜຸ່ມທີ່ຈັດຂຶ້ນ ເພື່ອເຮັດໃຫ້ຂະບວນການໄວໜຸ່ມຊາວໜຸ່ມ ໃນໂອກາດປີໃໝ່ຈະມາເຖິງນີ້ ໄດ້ຂັບຂີ່ປອດໄພໃນທ້ອງຖະໜົນ, ເພື່ອເຮັດແນວໃດໃຫ້ຊາວໜຸ່ມເຮົາ ແລະ ໄວໜຸ່ມ ຕະຫຼອດຮອດຜູ້ຂັບຂີ່ທັງໝົດໃນທ້ອງຖະໜົນຫຼວງ ປະຕິບັດຕາມກົດລະບຽບຈະລາຈອນທີ່ໄດ້ວາງໄວ້. ເປົ້າໝາຍຈຸດປະສົງນີ້ກະແມ່ນເພື່ອຂີ່ເປັນປົກກະຕິ, ເພາະໃນປັດຈຸບັນນີ້ຂະບວນການຂີ່ລົດຖີບ, ຂີ່ລົດຈັກຂອງພວກເຮົາກະເລີ່ມມີຂະບວນການຄຶກຄັກ ແລະ ໃນຂະບວນການມື້ນີ້ແມ່ນເລີ່ມ ຂະບວນການຂີ່ລົດຖີບແມ່ນເລີ່ມຈາກສະໜາມກິລາສະຫວັນນະເຂດຫຼັກ 4 ໄປຕາມຖະໜົນເລກ 9 ຂຶ້ນໄປໂຄ້ງຢູ່ໄດໂນເສົາ, ລົງຕາມຖະໜົນໄກສອນພົມວິຫານ ລ້ຽວໄປໃສ່ຖະໜົນພໍ່ກະດວດ, ຕັດລົງໃສ່ຫ້ວຍຫຼົງກົງ, ລ້ຽວມາທາງຫ້ອງການປົກຄອງເມືອງ, ຂີ່ຊື່ໄປຕາມຖະໜົນສັນຕິພາບ ແລ້ວກັບມາຮອດສະໜາມກິລາບ່ອນເກົ່າ. ເຊິ່ງວ່າໃນຂະບວນການນີ້ແມ່ນມີຜູ້ເຂົ້າຮ່ວມລົດຖີບ ແມ່ນເປົ້າໝາຍພວກເຮົາແມ່ນ 1,500 ແຕ່ໃນນັ້ນກໍໄດ້ແຍກລະຫວ່າງລົດຖີບ, ລົດຈັກ. ລົດຖີບນີ້ມີປະມານ 500 ຄັນ, ລົດຈັກນີ້ປະມານ 1,000 ຄັນ, ເຊິ່ງເຂົ້າຮ່ວມບັນດາໂຮງຮຽນຕ່າງໆ ໃນຊັ້ນມັດທະຍົມຕົ້ນປີທີ 3 ຂຶ້ນໄປ. ອັນນັ້ນແມ່ນພວກເຮົາໄດ້ຈັດງານໃນປີນີ້. ນອກຈາກໃນການຈັດງານຄັ້ງນີ້ ຖືວ່າທາງເມືອງພວກເຮົາກໍໄດ້ມີແຈ້ງການຂອງທ່ານເຈົ້າເມືອງ ເພື່ອເຮັດແນວໃດໃຫ້ການຫຼິ້ນບຸນປີໃໝ່ປີນີ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ປາສະຈາກອຸບັດຕິເຫດ. ແລະ ໃນໂອກາດນີ້ ຂ້າພະເຈົ້າອີກເທື່ອໜຶ່ງ ຕາງໜ້າໃຫ້ການນຳຂອງເມືອງໄກສອນ ຂໍສະແດງຄວາມຍ້ອງຍໍຊົມເຊີຍບັນດາທ່ານທີ່ເຂົ້າຮ່ວມໃນງານ, ກໍຄືຂໍອວຍໄຊໃນປີໃໝ່ 2560 ນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນຕະຫຼອດໄປທຸກໆທ່ານ. ຂໍຂອບໃຈ. ຕາມການລາຍງານຂອງເຈົ້າໜ້າທີ່ຕຳຫຼວດຈະລາຈອນໃຫ້ຮູ້ວ່າ ໃນປີ 2016 ຜ່ານມາ ມີອຸບັດຕິເຫດເກີດທັງໝົດ 705 ລາຍ, ບາດເຈັບ 1,278 ຄົນ, ເສຍຊີວິດ 123 ຄົນ. ໃນນີ້ເກີດໃນໄລຍະປີໃໝ່ລາວ ມີເຖິງ 39 ລາຍ. ສ່ວນສາເຫດກໍແມ່ນແລ່ນໄວເກີນກຳນົດ, ການປ່ຽນທິດທາງ, ບໍ່ປ່ອຍສິດ ແລະ ດື່ມສິ່ງມຶນເມົາແລ້ວຂັບຂີ່ລົດ.